FC ທັງຫຼາຍ, ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ປັດຈຸບັນນີ້ກຳລັງມີພວກມິດສາຊີບທີ່ຈະມາຫຼອກລວງດູດເງິນບັນຊີຈາກພໍ່ແມ່ປະຊາຊົນ. ສະນັ້ນຕ້ອງມີສະຕິລະວັງຕົວໄວ້. ພວກເຮົາມາເບິ່ງທ່ານຜູ້ຍິງຄົນນີ້ ເສຍເງິນ 30 ປາຍລ້ານ. ເປັນຈັ່ງໃດ? ໂທມາເປັນເບີອັນຢູນີເທວ ເບີວັອດແອັບມາວ່າ ສະບາຍດີ ວ່າຊິ ອັນເບີທ່ານນັ້ນມັນ ອັນເບີຫຼັກເກົ້ານີ້ອີ່ໝົດກຳນົດແລ້ວ ຕ້ອງໄດ້ອັນລົງທະບຽນໃໝ່ ແລ້ວອັນສະດວກບໍ່? ເອື້ອຍລະວ່າອັນ ໄປອັນນ່າ ອັນແມ່ນຫຍັງເກາະ ລົງທະບຽນຢູ່ ມຊ ບໍ່? ແຕ່ກີ້ເອື້ອຍໄປລົງທະບຽນຢູ່ ມຊ ເນາະ. ເຈົ້າບໍ່ໄດ້ຫຼິ້ນເຟສບຸກຫວາດຽວນີ້? ກະເຟສກູ ກູຮູ້ໝົດ ມັນຕົກນ້ຳຈ້າ ລວກກົບຕົ້ມອັນໝີ່ຢູ່ເດ້. ລວກນັ້ນໝາກຖົ່ວຢູ່ເດ້. ແລ້ວສະດວກອັນ ດຽວນີ້ບໍ່ໄປຫ້ອງ ອັນບໍ່ໄດ້ໄປລົງທະບຽນຢູ່ຫ້ອງການກະໄດ້ ລົງທະບຽນທາງອອນລາຍ ສະດວກບໍ່ ວ່າຊີ້. ມື້ນີ້ນີ້ຫວາ? ມື້ນີ້ນີ້ແຫຼະ ຕອນເຊົ້າ 9 ໂມງນີ້. ແລ້ວເອື້ອຍວ່າສະດວກວ່າຊີ້ເນາະ. ສະດວກແທ້ ກູຫຼຽວເຫັນຝົນລາວ ອັນຝົນຕົກ. ເຮົາກໍໄປຍາກເນາະ. ສະດວກແລ້ວ ມື້ນີ້ສະດວກແລ້ວ ອີແຊັດທາງວັອດແອັບເດີ ໂທວິດີໂອຄໍມາ. ບໍ່ ໂທທຳມະດາກ່ອນ. ໃຫ້ເຮົາເປີດກ້ອງເນາະ. ໂທທຳມະດາ ແລ້ວວ່າເປີດກ້ອງ ຫາແຊກ້ອງ. ດາວອນ ວ່າແຊກ້ອງ ກູຊັ້ນນີ້ມາເຮັດ ຫາແມ່ ແມ່ເຮັດບໍ່ເປັນ ວ່າແຊກ້ອງເນາະ. ໃຫ້ເຮົາເຕາະອັນນັ້ນອັນນີ້. ວ່າແຊກ້ອງ ແລ້ວມັນປິ່ນລຸງຄວາງ ລຸງຄວາງ ປິ່ນແລ້ວວ່າຊີ້ ແລ້ວວ່າຫາທຳ ອ້າປາກ ກະອ້າ ງ່ວງ ບໍ່ໄດ້ວ່າລ້ຽວຂວາຫຼັບຕາ ລ້ຽວຊ້າຍຫຼັບຕາ. ບໍ່ໄດ້ ຜ່ານໄປແລ້ວ ຄືວ່າບໍ່ໄດ້ກະຢ່າ ຄຸຍໄປມອດໝໍ້ກົບກັບໝໍ້ຕົ້ມ ອັນໝາກຖົ່ວກ່ອນ. ຫາຊັນນີ ຫາລູກຊາຍຫັ້ນ ຫາລູກຊາຍເບິ່ງ ຫາຊັນນີລົງທະບຽນຫາກະໄດ້ວ່າຊີ້ເນາະ. ແລ້ວເຂົາວ່າບໍ່ໄດ້ ຕ້ອງເອົາເຈົ້າຂອງເບີມາ ແລ້ວເອີ້ນເອື້ອຍໄປ ເອື້ອຍກັບມອດໝໍ້ແກນກໍໄປເລີຍ. ຫານັ່ງຊື່ໆ ຫາຊື່ໆ ຊີ້ດາວອນ ແລ້ວວ່າອ້າປາກ ປິ່ນຂວາຫຼັບຕາດີຫຼາຍ ປິ່ນຊ້າຍຫຼັບຕາດີຫຼາຍ. ບັດນັ້ນລະວ່າສຳເລັດ. ອ້າວ ກູບໍ່ຄິດຫຍັງ ກໍຈັ່ງໃດກູຕາຍ ກູບໍ່ສະດວກ ອີ່ແມ່ນວ່າອັນຄອລເຊັນເຕີເຊັນເຕີ. ແລ້ວບັດນີ້ເປັນຈັ່ງໃດ ບັດນີ້ມາເບິ່ງເງິນບັນຊີ? ບໍ່ໄດ້ເບິ່ງ ບັດແລ້ວໄປແລ້ວປະມານ 13 ນາທີ ລຸງຟ້າລະໂທມາວ່າລາວຊິໂອນເງິນຈ່າຍຄ່າອັນປ່ຽນນ້ຳມັນເຄື່ອງລົດໃຫຍ່. ໂອນບໍ່ໄດ້ ໃສ່ລະຫັດເກົ່າບໍ່ໄດ້ ຈຳໂປ້ກໍບໍ່ໄດ້ ລັອກ. ແລ້ວເຮົາເລີຍເຂົ້າໄປທະນາຄານ ເອື້ອຍກໍເຂົ້າໄປທະນາຄານແລ້ວວ່າ ເຂົາວ່າກ່ອນເຈົ້າຊິ ເຈົ້າບໍ່ໄດ້ໂອນຫາໃຜ ເຈົ້າຊື່ນີ້ນະ ມີບໍ່ ໂອນໄປເຂົ້າທະນາຄານລາວຫວຽດ 30 ລ້ານ 150 ພັນ ທ້າວຕຸລາ ລະກະມີເບີໂທຫຍັງ ຍັງມີພ້ອມເນາະ ແລ້ວກໍໂທໄປຫາເຂົາພົວພັນ ທະນາຄານພົວພັນ ລາວກໍວ່າບໍ່ມີບັນຊີຢູ່ຫັ້ນ. ມັນເປັນບັນຊີໃໝ່. ແລ້ວບັດນີ້ກໍໂອນໄປຫານາງວຽງຄຳ ໄຊຍະສານ ວ່າພີ່ນ້ອງຈະບໍ່ ອ້າຍເອີຍນ້ອງຈະບໍ່ ໂທລະສັບໃຫ້ດອກ ບໍ່ມີໃຜຮູ້ລະຫັດຂ້ອຍ. ມີແຕ່ຂ້ອຍສາມແມ່ລູກຊັນນີ ຜົວຂ້ອຍ ຂ້ອຍ ແລ້ວເຂົາກໍຈັບ GPS ໝົດວ່າໂອນເງິນລ່າສຸດຫັ້ນແມ່ນລຸງຟານໂອນຢູ່ອັນນ່າ ປ້ຳນ້ຳມັນສີເມືອງ ອີຈ່າຍຄ່າປ້ຳນ້ຳມັນເຄື່ອງ ແລ້ວໂອນບໍ່ໄດ້ ລັອກເລີຍ. ແລ້ວໂທມາຫາເອື້ອຍ ເອື້ອຍໄປຮອດທະນາຄານການຄ້າ 10 ໂມງປາຍ. ເອົາລົດ ໂຫດເລີຍ ແລ້ວເຈົ້າມາເບິ່ງເງິນຢູ່ບັນຊີບໍ່ມີເລີຍ ບໍ່ ແລ້ວເອື້ອຍວ່າມັນລັອກ ແປງລັອກຄະເດ. ອັນມື້ນີ້ແປງບໍ່ໄດ້ກະຢ່າມັນ ຖ້າເອື້ອຍກົດ ATM ໄດ້ ເອື້ອຍລະໄປກົດໄປເອົາເງິນມາ ບໍ່ມີເງິນຈັກກີບ ຈັ່ງເອີ້ນເອົານຳອີນ້ອຍ ຂໍເງິນອີນ້ອຍ. ຄືວ່າບໍ່ກົດຫຼາຍດອກ ຢ່າໄປໃຊ້ກິນມື້ແລງຈັກ 500,000 ກະໄດ້ ໄປກົດວ່າເງິນທ່ານບໍ່ພຽງພໍ. ອ້າວ ລຸງຟານວ່າທ່ານບໍ່ພຽງພໍ ຈະໄດ້ເງິນມັນມີ 30 ປາຍລ້ານ. ມັນມີ 30 ປາຍລ້ານ ແລ້ວມາກົດ 500,000 ເງິນທ່ານບໍ່ພຽງພໍ ມາກວດເງິນວ່າມີ 107,000. ເຂົ້າໄປແລ້ວເຂົາໄປເຫັນເງິນເອື້ອຍໂອນອອກຈາກອັນຫ້ອງແຖວສົມໝາຍນີ້ 30 ລ້ານ 150 ພັນ ທັງໆທີ່ເອື້ອຍບໍ່ໄດ້ໂອນ ແລ້ວກໍບໍ່ໄດ້ແຈ້ງ ບໍ່ໄດ້ແຈ້ງຂຶ້ນ BCL1 ເດ້ໂມ. ແມ່ນແລ້ວວ່າລະ ທະນາຄານຮູ້ໝົດ ແລ້ວເຂົາກໍ